ນ້ຳ ຮູ້ຈັກນ້ອງນ້ຳຢູ່ບໍ່? ຂ້ອຍບໍ່ເຫັນ. ບໍ່ເຫັນບໍ່? ຍັງບໍ່ເຫັນເທື່ອ. ໃສ ຂ້ອຍວ່າຂ້ອຍຊິແພັກໃສ່ອັນວ່າກ່ອງມາໃຫ້ອັນເດ້. ນັ່ງທີ່ໝວກຫັ້ນບໍ່? ໂດຍ. ເອີ ເຫັນຢູ່. ຄົນນັ້ນແຫຼະ ຄົນນັ້ນແຫຼະ. ແຕ່ຢ້ານເພິ່ນຫັ້ນແຫຼະບໍ່ມັກ. ເອົາໂທລະສັບມາຢູ່ບໍ່? ຊິແອັດໄປຫາລາວນີ້. ລາວບອກວ່າເມືອບ້ານແຫຼະ ແອັດເປັນເພື່ອນມາໃຫ້ແດ່ເດີ ລາວວ່າ ໃຫ້ບໍລິແອັດເປັນເພື່ອນມາແດ່ ລາວວ່າ. ບໍ່ໄດ້ມາ. ນີ້ແຫຼະ ນ້ຳເອີຍ ເພິ່ນກໍບໍ່ໄດ້ຫຼໍ່ດອກນາງເອີຍ ສ່ຳນີ້ແຫຼະ. ແຕ່ວ່າບໍ່ຫຼໍ່ແຕ່ຫາກິນໝານ ພີ່ນ້ອງເອີຍ ເວົ້າງ່າຍຊະ ກໍໄດ້ຢູ່ສ່ຳນີ້ກະ. ໂອ້ ໜ້າທາງຫຼັງຄົມຢູ່. ບໍ່ແມ່ນຫຍັງໃດພີ່ນ້ອງເອີຍເນາະ. ຊາວໄຮ່ຊາວນາເນາະ. ໂດຍ. ຊາວໄຮ່ຊາວນາມັນກໍບໍ່ຫຼໍ່ປານໃດແລ້ວ. ມັນກໍປົກກະຕິເນາະ ບ້ານເຮົາ. ເຖິງຊິຫຼໍ່ບໍ່ຫຼໍ່ກໍຢູ່ແທ້ຢູ່ຈິດໃຈເນາະ. ໂດຍ. ຄັນຈະຢູ່ແລ້ວມັນຖືກມັນຕ້ອງກັນ ແມ່ນ ມັນຮັກມັນແພງກັນກໍສະບາຍແລ້ວ ສ່ຳນີ້ກໍໄດ້ບ່າວເນາະ. ຄົນເຮົານີ້ບໍ່ມີຫຍັງຫຼາຍແລ້ວເນາະບ່າວເນາະ. ໂອ້ ແຕ່ຮັກແພງກັນ ຢູ່ດີກິນດີແຫຼະ ຖືວ່າໂອເຄລະ. ໂດຍ. ຢາກໄດ້ຢູ່ບໍ່ເມຍຖາມ? ຢາກໄດ້ຢູ່. ຢາກໄດ້ຢູ່. ຢາກໄດ້. ຢາກໄດ້ຢູ່ເນາະ. ຢາກໄດ້ຢູ່. ທີ່ຜ່ານມານະເປັນຈັ່ງໃດ ຄືແບບວ່າຍັງບໍ່ພ້ອມທີ່ຊິເອົາຊະ? ມັນກໍຄືແບບໜຶ່ງຫັ້ນນະ ເຮົາຄິດວ່າ ໂອ້ ຢ້ານບໍ່ກຸ້ມບໍ່ກາງວ່າຊະ ຄິດວ່າຢ້ານບໍ່ກຸ້ມບໍ່ກາງ ເອົາລູກ ມີລູກມີເມຍໂລດ ຢ້ານຫາເງິນຫາຄຳບໍ່ໄດ້ໃຫ້ລູກໃຫ້ເມຍ ໂອ້ ຢ້ານລູກເມຍຕິວ່າຊັ້ນນະ. ຄິດວ່າຊັ້ນ ຂ້ອຍນະ. ເວົ້າງ່າຍໆກໍຄື ຢ້ານເຂົາມາ ຢ້ານເຂົາລຳບາກນຳ. ເພາະວ່າອັນເລື່ອງຄວາມຢູ່ຄວາມກິນນັ້ນ ບໍ່ໄດ້ຢ້ານ ບໍ່ໄດ້ຢ້ານດອກນະ. ໃສພີ່ນ້ອງເອີຍ ສຸກແລ້ວບໍ່ເນາະ? ໜໍ່ໄມ້ນີ້ຕົ້ມແຕ່ມື້ຄືນນີ້ ບໍ່ຮູ້ວ່າສຸກຫຼືຍັງ. ໂອ້ຍ ງ່ວງນອນແຮງພີ່ນ້ອງເອີຍ ກໍບໍ່ຄ່ອຍສະບາຍແດ່ດອກ ຫາແຕ່ຕື່ນນອນ. ເບິ່ງ ແກະເບິ່ງກ່ອນ. ເບົາລີກໍອັນວ່າໄປກ້ານມື້ຄືນນີ້ກໍຈັກໄດ້ບໍ່ໄດ້. ອັນນີ້ວ່າກົບກໍໄດ້ ຕົ້ມໜໍ່ໄມ້ ອັນວ່າຖ້າກິນກັບປົ່ນກົບ ທັງເບົາລີເພິ່ນໄປກ້ານ ຈັກຊິໄດ້ບໍ່ໄດ້ ຍັງບໍ່ທັນເຫັນໜ້າຢູ່. ລຸງກໍຫາແຕ່ຕື່ນດອກພີ່ນ້ອງເອີຍ ເຮົາກໍ ເລີຍ ຕື່ນແລ້ວບໍ່? ຮະ? ຕື່ນແລ້ວບໍ່? ຫາລຸກ. ໂອ້ ນີ້ ກົບມາໃຫ້ຕົ້ມກິນກັບໜໍ່ໄມ້ນີ້ ໃຫ້ນະ. ໂອ້ ຈົ່ມຫາບໍ່ໄດ້ເຈົ້ານີ້ເນາະ. ນີ້ ໃສ່ເບິ່ງ ເອົາ ສະບາຍດີພີ່ນ້ອງແດ່. ສະບາຍດີ. ໂດຍ ໂດຍ ໃສ່ຍໍມາໃຫ້ເບິ່ງແດ່. ນີ້ເດ້. ປາ ກົບປີນີ້ບໍ່ບ່າວນະ? ປີນີ້ແຫຼະ. ຮະ? ປີນີ້ແຫຼະ. ກ້ານກາງຄືນນີ້ ກ້ານນະ ເຮົາເອົານ້ຳຫ້ວຍກາງຄືນນີ້. ໄວ້ຕົ້ມ ພໍ່ເຖົ້າຫາມາໃຫ້ ໂອ້ ມື້ວານນີ້. ໂອ້ ພໍ່ເຖົ້າມາຫາມາຝາກເຈົ້ານະ. ອັນນ່າ ໜໍ່ໄມ້ຫຍັງອັນນີ້ເອີຍ? ໜໍ່ໄມ້ພາງ. ໂອ້ ບໍ່ແມ່ນໜໍ່ຂົມບໍ່ເອີຍ? ຮະ? ບໍ່ແມ່ນ ເອົາທາງລຸ່ມໆນີ້ເດີ ເອົາທາງລຸ່ມໆພຸ້ນ. ທາງລຸ່ມບໍ່? ໜໍ່ໄມ້ກ່ອນເນາະ ບໍ່ໄດ້ ຈື່ໄດ້ຊ່ຳບໍ່ເອີຍ? ຈື່ແລ້ວ ນັ້ນນະ ເບິ່ງເອົາ. ຮະ? ຈື່ແລ້ວ ພໍດີແລ້ວ ມາກໍຈຸໄຟໃຫ້ແດ່ຊັ້ນນະ. ບໍ່ຊັ້ນກໍບໍ່ຈຸໄຟກໍມີແຕ່ວ່າອັນເຮັດກົບໄປແດ່ ຊິຕົ້ມກົບປົ່ນນີ້. ປົ່ນກົບບໍ່? ໂຕປົ່ນກົບກິນກັບໜໍ່ໄມ້ມັນຄັກແທ້ໆ ເນາະ. ໂດຍ. ຂ້ອຍກໍລອງກ່ອນ. ເຮົາກຳລັງວ່າຊິໄປຫາເຈົ້າໄດ້ ເມື່ອກີ້ນີ້ວ່າກຳລັງຊິອັນວ່າຈຸໄຟໜຶ້ງເຂົ້າ ແລ້ວຊິໄປຫາວ່າຊິມາໃຫ້ກໍ່ອັນວ່າບລັອກນີ້ນະໃຫ້ນີ້. ຮູ້ບໍ່ ກໍ່ບລັອກເຮັດຫຍັງ? ກໍ່ຫຍັງ? ອັນນີ້ນະ. ປາໂທ້ ນີ້ແຫຼະພີ່ນ້ອງເອີຍ ກໍ່ບລັອກໄວ້ໃສ່ໂຕອົ້ນ. ອັນນີ້ບໍ່ ພໍ່ດອກ ອັນວ່າສອງໂຕອົ້ນ ໂຕກູນະ. ແນວໃດ ເພິ່ນແບບໃດ? ເອົາ ພໍ່ດອກ ປັນຫັ້ນປັນນີ້ ສອງໂຕອົ້ນ ໂຕກູ. ເອີ ສອງໂຕອົ້ນ ໂຕກູ. ເອີ ອ້າວ ຄຳສອງຄົນສູ້ນັ້ນສະບາຍ ເພິ່ນວ່ານະ. ເອີ ອັນນີ້ສາມຄົນເດ້ເນາະ ປັນ ແລະປັນໃຫ້ເພິ່ນພ້ອມ. ເອີ ສອງໂຕອົ້ນເນາະ. ສາມຄົນ ບັດນີ້ຜູ້ລາວມາປັນໃຫ້ລາວຢູ່ ລາວກໍໄດ້ປັນ ໄດ້ໃຫ້ປັນໃຫ້ລາວບໍ່? ອໍ ອັນເພິ່ນໄປຂຸດໄດ້ສອງຄົນ ແລ້ວລາວມາພໍ້ແລ້ວເພິ່ນໃຫ້ລາວປັນໃຫ້ ບໍ່ຈັກຄວາມປັນເນາະ ບໍ່ຈັກຄວາມປັນ ບໍ່ໄດ້ຖືກ ພໍດີຢູ່ສາມ ສອງໂຕອ້ນຕໍ່ໂຕ ໂຕກູ ໂຕກູພຸ້ນນະ. ບັດນີ້ຊ່ຳ ຄຳສອງຄົນສູນະສະບາຍ ບັດນີ້ ນີ້ສາມຄົນເນາະ ກໍໄດ້ປັນໃຫ້ລາວພ້ອມ ໄດ້ປັນສາມຄົນ ສາມຄົນກໍໂອເຄຢູ່ນີ້ ໃຫຍ່ເນາະ ບໍ່ເປັນຕາຂ້າແພງເດ້ແບບນີ້. ໂອ້ ຂ້ອຍບໍ່ໄດ້ຄິດວ່າຊິຂ້າເດ້ ນີ້ ມັນຊ່ຳໝູເດ້ ຊ່ຳໝູນ້ອຍເນາະ. ຮະ? ໝູນ້ອຍ ໂດຍ ໂຕນັ້ນນະຍັງນ້ອຍຢູ່ ໂຕນັ້ນນະ. ຄັນວ່າມັນໃຫຍ່ສຸດໆນະ ໂຕນັ້ນນະໃຫຍ່ກວ່າໂຕນີ້. ໂຕນີ້ມັນເປັນພັນລອນເດ້. ໂດຍ ພັນລອນ ອັນຫົວແຫຼງຊ້ຳນະ. ມັນຊິໃຫຍ່ກວ່າແຕ່ຕາ ມັນເຈັບຕາ ມັນຄິດວ່ານີ້ນະ. ມັນຄືແຂນນີ້ແທ້. ຮະ? ຄືແຂນແບບນີ້. ໂອ້ຍ ຢູ່ແບບໃດກໍຢູ່ກວ່າ ມັນບໍ່ເມື່ອຍ. ນ້ຳບໍ່ໄດ້ກິນບໍ່? ຊິກິນຄືກັນຢູ່ລະມັ້ງ. ຮະ? ກິນຄືກັນແຫຼະ. ໂອ້ ບໍ່ເຄີຍ ຕັ້ງແຕ່ເກີດມາບໍ່ໄດ້ເຄີຍເຫັນ ໄດ້ຍິນແຕ່ເພິ່ນເວົ້າອົ້ນໆ ແຕ່ຂ້ອຍບໍ່ໄດ້ເຫັນຈັກເທື່ອນີ້ເດ້. ບໍ່ນະ ກຳລັງກິນໝາກນີ້ ກຳລັງກິນຢູ່ຫັ້ນ. ເອີຍ ນ້ອງກິນໄມ້ກິນຕອກ. ເດີ ຮະ ກິນຮະ ເຫັນບໍ່ ກຳລັງກິນຢູ່. ນີ້ຈັກຂ້ອຍກາຍໄປລົງມາຫຍັງ ໄດ້ຍິນສຽງມັນກັດນຳຮູມັນຫຍັງ. ບ້ານເຮົາບໍ່ມີ. ບ້ານເຮົາບໍ່ ບໍ່ມີ ບ້ານເຮົາມີແຕ່ຕູນບໍ່? ບ້ານເຮົາມີແຕ່ຕູນ ບ້ານເຮົາມີແຕ່ຕູນ ຕູນນະມີບ້ານເຮົານະ. ອັນນີ້ນະບໍ່ແມ່ນໂຕຕູນ ອັນນີ້ໂຕອົ້ນນີ້ນະ. ອົ້ນ. ໂດຍ. ຢູ່ພຸ້ນ ຢູ່ທາງເໜືອພຸ້ນຫຼາຍເນາະ. ໂດຍ ກໍບໍ່ຫຼາຍ ແບບວ່າ ຖາມວ່າຫຼາຍບໍ່ ມັນກໍບໍ່ຫຼາຍດອກ. ແນວກິນມັນນັ້ນ ມັນກໍກິນນີ້ແຫຼະ ກິນລຳໄຜ່ລຳຫຍັງຊີ້ນະ. ກໍຢູ່ນຳຜູ້ສະຫຼາດຫາເນາະ ວ່າໄດ້ຊັ້ນຊະເນາະ. ແມ່ນ. ຜູ້ສະຫຼາດຫາໄດ້ໄລ່ເນາະ. ໂດຍ ຄັນຄືເຈົ້າໄປຢູ່ນີ້ ຂ້ອຍວ່າໄລ່ເດ້ ຂ້ອຍວ່າໄດ້. ຂ້ອຍໄລ່ແຫຼະ. ອັນນີ້ອັນອ່ອນຊິມັນບໍ່ກິນບໍ່? ບໍ່ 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 ບໍ່ກິນ ບໍ່ກິນ. ກິນແຕ່ອັນແຂງ ມັນມັກສຸດກໍຄືຮາກໄຜ່ ຮາກໄຜ່ ຮາກບົງໄດ້ບໍ່? ໂຕນີ້ບັກມັນລົງໄດ້ງາມເລີຍ. ໂອ້ ຕາ ເຈັບຕາ ເຈັບຕາ. ໂດຍ. ແຕ່ວ່າຕາບໍ່ແຕກ. ບໍ່ແຕກດອກເນາະ. ບໍ່ແຕກ ບໍ່ແຕກ ເຈັບຕາ ເຈັບຕາ. ວ່າຊິເຮັດແນວໃດ ວ່າຊິໄປບອກເຈົ້າ ໄປຫາລົດໄຖໄປຊື້ທໍ່ມາຂັງໄວ້ແລ້ວ ເຮັດແນວໃດຊະເນາະ. ແມ່ນ. ຊິລ້ຽງເປັນພໍ່ພັນແມ່ພັນມັນນີ້ນະ ຫາໃຫ້ໄດ້ຢູ່ແລ້ວວ່າ ອັນຮາກໄຜ່ຮາກບົງຈັ່ງຊີ້ກໍ ໄດ້ດອກ ໄດ້ນະ ບໍ່ຍາກດອກ. ເອົາ ຂ້ອຍຊິຊື້ມາລ້ຽງໃນຕົກໜ້າແລ້ງມາ ຂ້ອຍຊິເກາະໃຫ້ເຈົ້າກໍ່ກຳແພງເບິດເລີຍ. ຫຳມັນເນາະ ເຮີ້ຍ ຫຳມັນເນາະ. ແມ່ນ ຕົວເຖິກນັ້ນນະ. ໂອ້ ໂທ້ ຫຳບາດຄະລວຍຢູ່. ຕົວເຖິກ ໂດຍ. ໂອ້ຍ ຢ່າເວົ້າຫຼາຍໆນະ. ມັນຢາກຂຸ້ນແລ້ວເນາະ. ເວົ້າຫຼາຍໆ ມາ ອັນນີ້ພີ່ນ້ອງເອີຍເບິ່ງ ເພິ່ນເອົາກົບມາໃຫ້ເບິ່ງແດ່ນີ້ນະ. ຍັງເວົ້າຢູ່ວ່າຊິແພັກກັນວ່າຜູ້ສາວມາໃຫ້ກ່ຽວເຂົ້າຊ່ອຍກັບ ເຂົາເຈົ້າຍັງຮູດເຂົ້າບໍ່ແລ້ວຢູ່ ວ່າຊັ້ນວ່າ. ພວມກຳລັງໄດ້ຂ້ອຍ. ຮະ? ພວມກຳລັງແລ່ນສະດືຢູ່. ເຂົ້າຫັ້ນໃດ. ແມ່ນ. ພີ່ນ້ອງເອີຍ ແມ່ນ້ອງນ້ຳວ່າ ລຸງເຮີມ ໄປກ່ຽວເຂົ້າຢູ່ບ້ານຮັບຈ້າງໄດ້ບໍ່ລະວະ? ໂອ້ ຄັນໄປກໍໄປທັງລູກສາວ ທັງແມ່ ທັງຫຍັງຫັ້ນແຫຼະວະ ທັງພໍ່ພ້ອມນະວະ. ເຄີຍເຫັນຢູ່ບໍ່ນ້ອງນ້ຳ? ຮູ້ຈັກນ້ອງນ້ຳຢູ່ບໍ່? ຂ້ອຍບໍ່ເຫັນ. ບໍ່ເຫັນບໍ່? ຍັງບໍ່ເຫັນເທື່ອ. ໃສ ຂ້ອຍວ່າໄວ້ ຂ້ອຍຊິແພັກໃສ່ອັນວ່າກ່ອງມາໃຫ້ຫັ້ນເດ້. ນັ່ງຖືໝວກຫັ້ນບໍ່? ໂດຍ. ເຫັນຢູ່. ຄົນນັ້ນແຫຼະ ຄົນນັ້ນແຫຼະ. ແຕ່ຢ້ານເພິ່ນຫັ້ນແຫຼະບໍ່ມັກ. ເອົາໂທລະສັບມາຢູ່ບໍ່? ຊິແອັດໄປຫາລາວນີ້. ລາວບອກວ່າເມືອບ້ານແຫຼະ ແອັດເປັນເພື່ອນມາໃຫ້ແດ່ເດີ ລາວວ່າ ໃຫ້ບໍລິແອັດເປັນເພື່ອນມາແດ່ ລາວວ່າ. ບໍ່ໄດ້ມາ. ນີ້ແຫຼະ ນ້ຳເອີຍ ເພິ່ນກໍບໍ່ໄດ້ຫຼໍ່ດອກນາງເອີຍ ສ່ຳນີ້ແຫຼະ. ແຕ່ວ່າບໍ່ຫຼໍ່ແຕ່ຫາກິນໝານ ພີ່ນ້ອງເອີຍ ເວົ້າງ່າຍຊະ ກໍໄດ້ຢູ່ສ່ຳນີ້ກະ. ໂອ້ ທາງຫຼັງຄົມຢູ່. ບໍ່ແມ່ນຫຍັງເດ້ພີ່ນ້ອງເອີຍເນາະ ຊາວໄຮ່ຊາວນາເນາະ. ໂດຍ. ຊາວໄຮ່ຊາວນາມັນກໍບໍ່ຫຼໍ່ປານໃດແລ້ວ. ມັນກໍປົກກະຕິເນາະ ບ້ານເຮົາ. ເຖິງຊິຫຼໍ່ບໍ່ຫຼໍ່ກໍຢູ່ແທ້ ຢູ່ຈິດໃຈເນາະ. ໂດຍ. ຄັນຈະຢູ່ແລ້ວມັນຖືກມັນຕ້ອງກັນ. ມັນຮັກມັນແພງກັນກໍສະບາຍແລ້ວ ຊ່ຳນີ້ກໍເນາະບ່າວເນາະ. ຄົນເຮົານີ້ບໍ່ມີຫຍັງຫຼາຍແລ້ວເນາະບ່າວເນາະ. ໂອ້ ແຕ່ຮັກແພງກັນ ຢູ່ດີກິນດີແຫຼະ ຖືວ່າໂອເຄລະ. ໂດຍ. ຖ້າວ່າຕອນເຊົ້າມາ ມຶງ ມຶງ ກູ ໜູ ກວາງຢູ່ກໍ ໂອ້ ກໍບໍ່ເປັນຫຍັງແລ້ວເນາະ. ບໍ່ເປັນ ບໍ່ເປັນຄອບເປັນຄົວເລີຍເນາະ. ບໍ່ເປັນຄອບເປັນຄົວແລ້ວ. ຖາມອີ່ຫຼີ ຢາກໄດ້ບໍ່ເມຍ? ດຽວໆ ເອົານີ້ໄມ້ ນີ້ໄມ້ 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 ຖາມອີ່ຫຼີໄດ້ນີ້ນະ ຈາກໃຈເລີຍ. ຢາກໄດ້ຢູ່ບໍ່ເມຍ? ຖາມ. ຢາກໄດ້ຢູ່. ຢາກໄດ້ຢູ່. ຢາກໄດ້. ຢາກໄດ້ຢູ່ເນາະ. ຢາກໄດ້ຢູ່. ທີ່ຜ່ານມານະ ເປັນຈັ່ງໃດ ຄືແບບວ່າຍັງບໍ່ພ້ອມທີ່ຊິເອົາຊະ? ມັນກໍຄືແບບໜຶ່ງຫັ້ນນະ ເຮົາຄິດວ່າ ໂອ້ ຢ້ານບໍ່ກຸ້ມບໍ່ກາງວ່າຊະ ຄິດວ່າຢ້ານບໍ່ກຸ້ມບໍ່ກາງ ເອົາລູກ ມີລູກມີເມຍໂລດ ຢ້ານຫາເງິນຫາຄຳບໍ່ໄດ້ໃຫ້ລູກໃຫ້ເມຍ ໂອ້ ຢ້ານລູກເມຍຕິວ່າຊັ້ນນະ. ຄິດວ່າຊັ້ນ ຂ້ອຍນະ. ເວົ້າງ່າຍໆກໍຄື ຢ້ານເຂົາມາ ຢ້ານເຂົາລຳບາກນຳ. ເພາະວ່າອັນເລື່ອງຄວາມຢູ່ຄວາມກິນນັ້ນ ບໍ່ໄດ້ຢ້ານ ບໍ່ໄດ້ຢ້ານດອກນະ. ໂດຍ. ແມ່ນວ່າ ຍາມແລ້ງກໍຫາໄດ້ ຍາມຝົນກໍຫາເປັນ. ບໍ່ຕ້ອງຢ້ານ. ເຂົ້ານ້ຳຈ້ຳປານີ້ ກໍພໍໄດ້ຢູ່ໄດ້ກິນຢູ່ດອກ. ໂດຍ. ເວົ້າງ່າຍ ບາງຄົນເຂົາກໍ ສົມມຸດວ່າຄືບາງຄົນພີ່ນ້ອງເອີຍ ເຂົ້ານ້ຳຈ້ຳປາມີກໍບໍ່ມີຄວາມສຸກ ໃຫ້ລູກຜົວຫາເງິນຫາທອງເກັ່ງ ບາງເທື່ອປຽບລູກປຽບຜົວໃສ່ຄົນຊາວບ້ານຊີ້ນະ ວ່າເຂົາຄືຫາເງິນເປັນ ເຈົ້າຄືຫາເງິນບໍ່ເປັນ ຈັ່ງຊັ້ນຈັ່ງຊີ້ນະ. ຄຳວ່າຄິດແບບວ່າ ມີຫຍັງກໍເຮົາພາກັນຫາຊັ້ນຊະ ແລ້ວກໍ ໂດຍ ຖືກຕ້ອງກໍດີນຳກັນ ແບບນັ້ນນະ ຄົນເຮົາ. ເວົ້າງ່າຍວ່າເຂົ້ານ້ຳຈ້ຳປາເຮົາຫາໄວ້ໃຫ້ລູກໃຫ້ເຕົ້າກິນໄດ້ເດ້ເນາະ ບ່າວເນາະ. ແຕ່ວ່າຂ້ອຍກໍຄືເຄີຍເຫັນນັ້ນແຫຼະ ໂດຍ ຄືເຈົ້າກໍເຫັນແຫຼະ ເງິນຄຳກໍໄດ້ ຫາໄດ້ ບັດໄດ້ກໍ ບັດໄດ້ກໍໄດ້ເນາະ ບັດເຮົາໄດ້ໄປເຮັດການເຮັດງານເນາະ ມີການມີງານ ເຮົາໄປເຮັດຫຍັງກໍໄດ້. ໂດຍ. ຄືແຕ່ເກົ່າຫັ້ນແຫຼະ ເຮົາກໍໄປຫາເຮັດວຽກເຮັດງານກໍ ນີ້ແຫຼະພີ່ນ້ອງເອີຍ ວ່າຕົກແລ້ງມາວ່າຊິໃຫ້ບ່າວລີເພິ່ນ ແມ່ນວ່າມາກໍ່ກຳແພງເຮືອນຝັ່ງນີ້ນີ້ ໄມ້ຕອກຂອກຕານີ້ກໍບາງເທື່ອກໍຊິເອົາອອກເບິດເລີຍ ໃຜຢາກໄດ້ກໍໃຫ້ເຂົາເຈົ້າມາເອົາໄປ. ເພາະວ່າມັນຮົກຫັ້ນນະ ວ່າເວົ້າງ່າຍຊະ ຊິກໍ່ຮອດປຸ້ນສຸດປຸ້ນ ແລ້ວກໍຊິເຫັນວ່າຫາຕົ້ນໄມ້ພີ່ນ້ອງເອີຍ ຫຼືວ່າໄປກໍ່ບ່ອນຫັ້ນບໍ່ບ່າວ? ໄປກໍ່ຢູ່ຕົ້ນຕະກົບນີ້ບໍ່? ມັນຮົ່ມໆນີ້ ເຮັດໃຫ້ໂອ້ນເຮົານີ້ ບລັອກກໍມີນີ້ໄດ້ ຊື້ປູນມາກໍ່ບໍ່? ໂອ້ ຫັ້ນນະ ຢູ່ຫັ້ນມັນຕ້ອງເຮົາໄດ້ ບັດໜ້າຝົນມັນເຮົາໄດ້ມຸງໄດ໋. ມຸງກໍມຸງແລ້ວ ເຮົາກໍຕ້ອງມຸງໄດ໋ ໃສ່ສັງກະສີ. ເຂົາຕັ້ງໃຈໄວ້ວ່າ ເຮົາຊິຕັ້ງໃຈໄວ້ວ່າເຮົາເຮັດກຳແພງແລ້ວ ເຮົາຊິອ້ອມເບິດເວີຍ ແລ້ວເຮົາຊິຊື້ບລັອກມາກໍ່ເປັນລັອກເປັນລັອກເປັນລັອກ ແລ້ວເຮົາຊິລ້ຽງອົ້ນແດ່ ລ້ຽງໜູແດ່ ລ້ຽງກົບລ້ຽງຫຍັງແດ່ຫັ້ນນະ. ເອົາຊິດີເບິ່ງ ຂ້ອຍຕ້ອງແບບວ່າຂ້າງກຳແພງກໍໄດ້ນະ ກຳແພງແລ້ວເຮົາເຮັດມຸງ ມຸງແລ້ວໃຫ້ມັນໄປພີ້ໄປພີ້ແລ້ວກໍໄດ້. ທາງພີ້ບໍ່? ທາງພີ້ມັນເຈາະໂພດ ທາງພີ້ ທາງພີ້ ເອົາທາງພຸ້ນກໍໄດ້ເນາະ. ຮະ? ພີ້ກໍໄດ້ບໍ່? ທາງນັ້ນນ້ຳຖ້ວມໃນເວລານັ້ນນະ. ຂ້ອຍວ່າທາງຫຼັງບ້ານທາງພຸ້ນ ທາງຫຼັງບ້ານບັດມັນ ຢ້ານວ່າເຮົາເອົາບໍ່ເຂົ້າບໍ່ໄດ້ ຂອງເຮົາເອົາຕາໜ່າງ ເຮົາເຮັດຕາໜ່າງ ເອົາຕາໜ່າງວາງເທິງມັນ ປູນແປ້ ເວລາໂຕໄຂເຮົາກໍໄຂ. ບໍ່ ແບບວ່າຄັນເຮົາເອົາມານະ ເຮົາຊິຕັ້ງໄວ້ພຸ້ນບາດ ຄັນວ່ານັ້ນນະ ເຮົາຊິມ້າງຮົ້ວຕົວນັ້ນອອກ ມ້າງອອກເບິດເລີຍ ແລ້ວເຮົາຊິປັບໃຫ້ມັນເປັນແປນນີ້ແຫຼະ ເຮົາຊິເອົາທໍ່ສ້ວມໄປຕັ້ງ ບໍ່ແມ່ນ ທໍ່ນະໄປຕັ້ງໄວ້ພຸ້ນ ຊື້ມາຈັກສອງທໍ່ວາງຕິດ ວາງຂຶ້ນຕິດກັນຫັ້ນນະ ແລ້ວກໍເຮົາກໍຫາຜ້າອັນຫຍັງໄມ້ນັ້ນມາປິດໄວ້. ເຮັດອັນວ່າເຮັດມຸງແມ່ນຄືເຮົາບໍ່ເຮັດນັ້ນເນາະ. ໂດຍ. ບໍ່ ຄັນກໍ່ກຳແພງໄວ້ແລ້ວນະ ເຮົາຊິເຮັດເສົາ ເສົາອອກມາແລ້ວ ເຂົາກໍຊິມຸງສັງກະສີ ມຸງໃຫ້ມັນຕົກຝັ່ງນັ້ນມາເລີຍ. ເພາະມັນຕ້ອງໄດ້ມຸງຢູ່ແລ້ວພີ່ນ້ອງເອີຍ ເພາະວ່າຊິປູກຕົ້ນໄມ້ຕົ້ນຕອກແດ່ຫັ້ນນະ ປູກນັ້ນປູກນີ້ ພໍໄດ້ກິນຕົ້ນໄຜ່ຕົ້ນຫຍັງໄດ້ນະ ແມ່ນ້ອງນີ້ນີ້ປູກຫັ້ນນະ ແນວພີ່ນ້ອງເອີຍ. ໄມ້ໄຜ່ບານເນາະ ໄມ້ໄຜ່ບານ ໄມ້ບົງບານນະ ບົງບານ ຕິດແລ້ວຕົວນະ ສີມືດີແລ້ວ ປູກ ຄົນປູກໄມ້ຕິດນະ. ຮະ? ແຕ່ວ່າຂ້ອຍພີ້ຢາກໄດ້ຢູ່ຕະກີ້ນະ ບັດນີ້ ຂ້ອຍປູກບໍ່ໄດ້. ເປັນຈັ່ງໃດ? ປູກບໍ່ໄດ້ ໄມ້ບໍ່ປູກ ບໍ່ຕິດ. ຂ້ອຍເອົາມາປູກສອງເທື່ອບໍ່ຕິດຢູ່ເຮືອນ. ບໍ່ຕິດຕິ? ໂດຍ ສຸກຄັກແລ້ວບໍ່ເຂົ້າຢູ່ນາ? ສຸກແລ້ວ. ເຫຼືອງແລ້ວ? ເຫຼືອງສະລຶຢູ່. ເຂົາວ່າຄືວ່ານັ້ນນະ ພໍເໝົາພໍຮາງແລ້ວ ພໍກ່ຽວແລ້ວ ພໍຕີຕາກພວດກິນໄດ້ແລ້ວ. ແດງສະລຶຢູ່ໃດ໋. ແຕ່ໃບມັນຍັງຂຽວຢູ່. ໃບເທິງມັນ ໃບວີມັນຍັງຂຽວຢູ່. ຍັງ ບໍ່ທັນໄດ້ນະ. ຢູ່. ໂດຍ ມື້ຄືນນີ້ໝາຍຄວາມວ່າໄປຫາຍິງໄດ້ທັງປາດຸກ ໄດ້ທັງນີ້ຕົວນີ້ນະ? ໄດ້ເບິດ ຄົບເບິດ. ປາດຸກປາຂາວໄດ້ຄືນນີ້ ພໍດີ ໂອ້ ເຕັມຂອງໝົດແລ້ວຄືນ. ມື້ຄືນນີ້ໄດ໋. ໂພດໂພແທ້ບ່າວໂບ. ໄດ້ຢູ່. ອັນຊ່ຳແນວຢາກແນວກິນນີ້ບໍ່ຕ້ອງຫ່ວງ. ໂອ້ຍ ພີ່ນ້ອງເອີຍ ເຮົາບໍ່ໃຫ້ຫິວນະ ຊ່ຳລູກເມຍບໍ່ໃຫ້ຫິວດອກຊ່ຳນະ. ນີ້ລະ ເບິ່ງແດ່ ເບິ່ງແດ່ເດີນ້ຳເດີ. ຄຳວ່າ ບໍ່ ຄຳວ່າ ຈັກວ່າຈັກຊິມັກກັນຫຼືບໍ່ມັກກັນນະ. ບາງເທື່ອເຈົ້າເຫັນນ້ອງນ້ຳ ເຈົ້າອາດຊິບໍ່ມັກກໍໄດ້ ບາງເທື່ອນ້ອງນ້ຳເຫັນເຈົ້າອາດຊິມັກ. ແຕ່ໂຕນີ້ມັນຕ້ອງໃຫ້ສອງຄົນຄຸຍກັນ. ບໍ່ແມ່ນວ່າຫາຄູ່ເດ້ພີ່ນ້ອງເອີຍ. ແມ່ນ້ອງນ້ຳລາວຢາກໃຫ້ລຸງຫາຜົວໃຫ້ລູກສາວລາວ. ລາວເວົ້າຕະຫຼອດ. ແລ້ວແຕ່ເນາະ. ໂດຍ. ມັກບໍ່ມັກກໍຮັກ ຖືເປັນຮັກເປັນແພງກັນ ພີ່ເປັນນ້ອງກໍໄດ້. ໂດຍ ເຮົາກໍບໍ່ວ່າຫຍັງດອກ. ມັນບໍ່ໄດ້ຜິດບໍ່ໄດ້ເສຍຫາຍຫຍັງເນາະ. ບໍ່ໄດ້ເສຍຫາຍຫຍັງເນາະ. ໂດຍ. ນ້ອງ FC ວ່າ ໂອ້ຍ ໄດ້ບໍ່ດີ ດີແລ້ວ. ບາງຄົນວ່າ ໂອ້ຍ ຄັນລາວດີແລ້ວກໍມີແຕ່ເຫິງແຫຼະ. ໂອ້ຍ ຜູ້ບ່າວບາງຄົນຫວງແລ້ວ ວ່າຫວງໄດ໋. ເພິ່ນຫວງນ້ອງນ້ຳບໍ່ຈັກຂ້ອຍວ່າ. ເນາະ. ມີສິດເດ້ເນາະ ບາງເທື່ອເນາະ ຄົນເຮົາ ມີສິດກໍມີເນາະ. ໂດຍ ເອົ້າ ເວົ້າແລ້ວກໍເອົາມາໃຫ້ ແລ້ວກໍເຮັດໃຫ້ໄດ້ກວ່າ ເວົ້າອີ່ຫຼີ. ໄດ້ຊິເຮັດໃຫ້. ເອົາ ບໍ່ຕ້ອງເອົາໂຕໃຫຍ່ເດີ ເວົ້າເດີ. ເອົາໂຕໃດ ສ່ຳໃດ? ແຕ່ວ່າໂຕໃຫຍ່ຕົ້ມປົ່ນມັນຄັກບໍ່ຈັກເນາະ. ໂຕໃຫຍ່ ໂຕໃຫຍ່ນີ້ຕົ້ມສອງໂຕແຊບເດ້ ມັນຄັກ ຊີ້ນຫຼາຍ. ຊີ້ນຫຼາຍເນາະ. ຕົ້ມປົ່ນນີ້ໄດ໋. ແມ່ນ. ເອົາສອງໂຕ ເອົາສາມໂຕຊະ ໄປ ຄືຢາກແຮງແທ້ມື້ນີ້. ນີ້ສອງໂຕນີ້. ໂດຍ. ສອງໂຕນີ້ກໍ ປາໂທ້ ເຫຼືອກິນບໍ່ຂ້ອຍ? ເຫຼືອກິນ. ເຈົ້າກິນໄດ້ເຂົ້ານະ? ກິນແລ້ວຂ້ອຍນະ ສອງຄາບແລ້ວມື້ນີ້. ຕັ້ງແຕ່ເຊົ້າມານີ້ນະ. ເວົ້າອີ່ຫຼີ. ອ້າວ ບໍ່ໄດ້ໄປນາແລ້ວບໍ່ມື້ນີ້ນະ? ຕະກີ້ວ່າຊິໄປຕາກຕອກ ຕະກີ້ນະ. ຈັກຕອກແມ່ນຢູ່ນາ ເຕັມ ປ່າມັນຖຽງນັ້ນ ກາງຖຽງເປື່ອຢູ່ ຕອກ. ເປັນ ບໍ່ ແບບວ່າ ເຮົາວ່າຊິພາເຈົ້າໄປຊື້ທໍ່ກ່ອນ ມື້ນີ້ໄປຊື້ທໍ່ມາຂັງອົ້ນ ເຮັດໃຫ້ມັນຈົບເຈືອກ່ອນນະ. ເຮົາຊິບໍ່ໄດ້ອອກໄປໃສພ້ອມແນ່ມື້ນີ້ກໍໄດ້. ບໍ່ ຄ່ຳມາແລ້ວກໍ ຄັນຄ່ຳມາແລ້ວກໍຊິພາກັນອອກໄປຫາກິນກ້ອຍປາຢູ່ນາ. ມີບໍ່ປາຊິວປາເຊີຢູ່ນານະ? ປາຊິວນີ້ມັນບໍ່ລົງແລ້ວ ມັນບໍ່ ນ້ຳບໍ່ຖ້ວມແລ້ວ ຂ້ອຍເປັງແລ້ວ. ແຕ່ວ່າປານ້ຳຫ້ວຍພໍໄດ້ກິນຢູ່ດອກ ຂ້ອຍຫວ່ານແຫ 2 ບາດ 3 ບາດກໍເຫຼືອເຟືອ. ປີ້ງປາຂາວນະ. ນີ້ກ້ອຍປາໄດ້ບໍ່? ມັນຄັກຢູ່ບໍ່ກ້ອຍປາຍາມນີ້ບໍ່? ຍາມເຂົ້າມັນມັນກໍສຸດຍອດເດ້ເນາະ. ຄັກ. ແຕ່ວ່າຂ້ອຍບໍ່ຢາກກ້າວ່າໄດ້ ຂ້ອຍບໍ່ໄດ້ ຂ້ອຍກິນດິບ ຂ້ອຍບໍ່ກ້າ. ບໍ່ກ້າປານໃດປານີ້ເນາະ. ຂ້ອຍເຫັນໝໍ້ທ້າວກິນແລ້ວຂ້ອຍຄິດຢາກ. ຜັກມຸນໆ ຜັກມຸນໆ ໄດ້ເປົ່າ? ແມ່ນແລ້ວ ລາວແຂ້ວລາວດີ. ແຂ້ວລາວກິນຫຍັງກໍຫຍ້ຳກັບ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  ປາດ ຫຼັງຄັກກັບ ແຂ້ວລາວດີໄປແທ້ເນາະ. ໂດຍ. ຖ້າເຮົານີ້ ແຕ່ວ່າຄືເຮົາໄປນີ້ແບບປາດຸກປາຫຍັງຊີ້ນີ້ໄດ້ກິນບໍ່? ໄດ້ກິນ ຮັບປະກັນ. ພີ່ນ້ອງເອີຍ ເບິ່ງ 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 ໜ້າຂ້ອຍເຮັດບໍ່ໄດ້ ຈັບ ຈັບ ຈັບບໍ່ໄດ້ນະ. ມີແຕ່ປາດຸກນະ. ໄດ້ມາສີຫຼາຍກວ່ານີ້ ມາປົ່ນດີກວ່າ ບ່າວ ປາດຸກນີ້ນະ ປົ່ນນີ້ສຸດຍອດແລ້ວປາດຸກນີ້. ແມ່ນແຫຼະ ຂ້ອຍປີ້ງເດ້ ເຈົ້າ ຂ້ອຍປີ້ງກໍປີ້ງໜຶ່ງ ມັນຕາຍ ຂ້ອຍຍິງຫົວເນາະ. ເຂົາເຈົ້າກໍຍິງຫົວ ເຈົ້າຄືບໍ່ຍິງໂຕມັນ? ໂອ້ ມັນບໍ່ທັນໃຫ້ຂ້ອຍເອົາຫັ້ນເດ້. ຫຼາຍບໍ່ ບ່າວ ຕອນນີ້ນະ? ປາດຸກນະ ປາດຸກ ຫຼາຍ ນ້ຳຫ້ວຍຫຼາຍ. ປາຍອມຮັບວ່າຫຼາຍແລ້ວ. ນ້ຳໃສແລ້ວ? ໃສແລ້ວ. ປາປີນີ້ຫຼາຍສົມຄວນ. ຫຼາຍ. ໂດຍ ໂດຍ ເຈົ້າເຮັດແບບໃດ? ເຮັດໃຫ້ເຮົາແດ່ ເຮົາຊິຈຸໄຟກ່ອນ. ໂອເຄ ໂອເຄ. ຈຸໄຟ ຈຸໄຟແລ້ວໆນີ້ ກິນເຂົ້າກິນນ້ຳແລ້ວໆນີ້ ຊິອາບນ້ຳອາບໃນ ແລ້ວກໍຊິອອກໄປ ພີ່ນ້ອງເອີຍ ໄປສັ່ງທໍ່ມາກ່ອນ. ຄັນວ່າເຮົາສັ່ງໃຫ້ເພິ່ນມາສົ່ງ ເຈົ້າ ເພິ່ນວ່າ ເຈົ້າວ່າເພິ່ນມາບໍ່? ຈັກທໍ່? ສີ່ທໍ່ຫຍັງຊີ້ນະ. ໂອ້ ມາພຸ້ນແລ້ວເບາະ? ມາບໍ່? ມາໄດ໋. ເຮືອນບ່າວຄຳໄພນີ້ບໍ່ໄດ້ມີບໍ່? ບໍ່ ໄວໂພດ. ຮະ? ໄວໂພດ. ແປວ່າຂ້ອຍຊິຂັງແຍກກັນນະ ຕົວຜູ້ກັບຕົວແມ່ ຂ້ອຍຊິແຍກກັນກ່ອນ ໃຫ້ມັນ ໃຫ້ມັນສົມບູນກ່ອນເນາະ. ໃຫ້ມັນສົມບູນຮຽບຮ້ອຍ ມັນໃຫຍ່ຮຽບຮ້ອຍແລ້ວ ຂ້ອຍຊິເອົາມາລວມກັນ. ອັນນີ້ຕັ້ງໃຈດີເດ້ວ່າເວີຍ ຂ້ອຍຕັ້ງໃຈອີ່ຫຼີວ່າ ເວົ້າກັບແມ່ນີ້ວ່າ ຊິໃຫ້ເຈົ້າມາ ຂ້ອຍຊິຈ້າງເຈົ້າດອກເດືອນໜຶ່ງ ແມ່ນນະ ເດືອນລະລ້ານສອງລ້ານກໍວ່າກັນນະ ຂ້ອຍຊິຈ້າງ ຂ້ອຍຊິຊື້ມາຫຼາຍຢ່າງຢູ່ພີ່ນ້ອງເອີຍ. ຂ້ອຍຊິຊື້ໜູພຸກ ຊື້ໜູພຸກ ແລ້ວກໍຊື້ອົ້ນ ບໍ່ໄດ້ວ່າລ້ຽງໄວ້ຄົງໄວ້ຂາຍດອກ ບາງເທື່ອເຮົາຢາກລອງລ້ຽງເບິ່ງເພາະພັນໄວ້ ແມ່ນເບິ່ງເນາະ ແມ່ນເບິ່ງແມ່ນແຍງເນາະ ໄວ້ກິນນີ້ແຫຼະ. ມັນໃຫຍ່ມາຂ້ອຍກໍກິນນີ້ແຫຼະ ເຈົ້າເຫັນໄວ້ຕອນເຮົາລ້ຽງໜູຕອນນັ້ນນະ ຫຼາຍເນາະ. ຫຼາຍຂ້ອຍກິນນີ້ແຫຼະ. ໂອ້ ຂ້ອຍເຫັນນີ້ກໍບໍ່ກ້າຂ້າແລ້ວ ມັນແບບນີ້ນະ ດຸຢູ່ເນາະ ແຕ່ແພງຊ້ຳ. ເວົ້າງ່າຍວ່າລ້ຽງນະ ຄືແບບວ່າຢູ່ບ້ານເຮົານີ້ ຢູ່ປະເທດລາວນີ້ ພີ່ນ້ອງ ໜູພຸກໜູຫຍັງມັນຂາດຕະຫຼາດຢູ່ແລ້ວນະ. ແມ່ນ. ຂ້ອຍຊື້ໜູໃດມາລ້ຽງນະ ກໍຊື້ອັນນີ້ ແຕ່ວ່າໜູນະ ຂ້ອຍຊິຂັງໄວ້ພຸ້ນ ຂັງໄວ້ແຄມຮ່ອງພຸ້ນ ໜູນະເບົາ. ຂ້ອຍນະ ຄັນໃຈຂ້ອຍ ຄັນຂ້ອຍຢາກລ້ຽງນະ ຂ້ອຍຢາກລ້ຽງໜູນາ ໜູນາບ້ານເຮົານີ້ ຂ້ອຍຢາກໄດ້ມາກ່ຽວເຂົ້າອີ່ຫຍັງນຳມັນນະ ຕອນນັ້ນຂ້ອຍຢາກໄດ້. ໂອ້ ໜູນາ. ເອີ ໜູນາ. ເອົ້າ ພໍ່ໃຫຍ່ເນາະວ່າ ໂອ້ ໜູນາເນາະ ຄັນ ໂດຍ ຄັນໜູພຸກນັ້ນ ບໍ່ຄັກປານໃດ ໄປຂົ້ວເນາະ ມັນຈະຂົ້ວອ່ອມໄດ້ແບບນີ້. ເນາະ ຄັນໜູນານີ້ຄື ເອີ ໜູນາ ມາກ່ຽວເຂົ້າແມ່ນ ເອີ ເຮົາຮັກ ເຮົາມ້ຽນ ເຮົາລັກມ້ຽນ. ເອີ ໄວ້ກ່ຽວເຂົ້າກ່ຽວນ້ຳ ກ່ຽວເຂົ້າກ່ຽວນ້ຳ. ອັນໃສ່ເກງຂາສັ້ນນະບໍ່? ເອີ ນັ້ນແຫຼະ ອັນໃສ່ສົ້ງຂາສັ້ນນະ. ແມ່ນ. ເອີ ອັນນັ້ນຄືວ່າໜູນາ. ໂດຍ ຂ້ອຍຮ້ອງໜູນານະ. ໂດຍ ຂ້ອຍ ໄປ ຂ້ອຍ ບໍ່ ນີ້ເດ້ ເຮົາກໍເອົາສັງກະສີຫຍັງຊີ້ນະບ່າວ ເຮົາກໍປິດໄວ້ ແລ້ວເຮົາໄມ້ເອົາຕອກເຕັງໄວ້ນະ ໄດ້ຢູ່ດອກຂ້ອຍວ່າ. ແມ່ນ. ເພາະວ່າຂ້ອຍອັນວ່າເອົາເບີນ້ອງເພິ່ນໄວ້ຢູ່ພີ່ນ້ອງເອີຍ ແຕ່ວ່າຕິດຕໍ່ ລຸງກໍບໍ່ຮູ້ວ່າເບີນ້ອງເພິ່ນເບີໃດກັນແນ່. ໂອ້ຍ ໂທໄປກໍບໍ່ຕິດ ຈັ່ງວ່າຢູ່ຂະມັງຢູ່ດຽວນີ້ນະ. ໂອ້ຍເນາະ ຍິ້ມເປີຍໆແທ້ເດ້. ໂອ້ ເອົາ ກົບລາວກິນບໍ່ ກົບເນາະ? ກິນໄດ໋ ນ້ອງນ້ຳມັກຄືຫຍັງກົບນະ. ແຕ່ພໍດີແລ້ວລົງໄປວັນໜ້າຈັ່ງຫາໄປຝາກລາວ. ເອົາໄປຝາກພໍ່ເຖົ້າແມ່ເຖົ້າບໍ່? ເວົ້າອີ່ຫຼີໄດ໋. ແມ່ນແລ້ວ. ດຽວບໍ່ກີ່ມື້ນີ້ຂ້ອຍລົງ ຄັນຂ້ອຍຊິລົງ ຂ້ອຍຊິບອກເຈົ້າເດີ. ເອີ. ວ່າໃຫ້ເຈົ້າຫາກົບໄປຝາກນ້ອງນ້ຳແດ່. ແມ່ນ ຂ້ອຍໄປຫາໃຫ້. ເອີ ດຽວກິນເຂົ້າກິນນ້ຳຮຽບຮ້ອຍ ດຽວຂ້ອຍຊິເອົາໂທລະສັບເຈົ້າມາແອັດໄປຫາລາວ ຄຸຍກັນໃຫ້ເບິ່ງແດ່ເດີ ຈັກບາດເດີ. ເຈົ້າຊິລົມແບບໃດ ລົມຜູ້ສາວ? ຮະ? ເຈົ້າຊິລົມແບບໃດຂ້ອຍ? ໂອ້ຍເນາະ ລົມຜູ້ສາວຂ້ອຍກໍ ເພາະວ່າຂ້ອຍກໍ ໂອ້ເນາະ ຂ້ອຍວ່າຄຸຍໃຫ້ໝູ່ເຫັນ ຂ້ອຍກໍບໍ່ກ້າ ຂ້ອຍກໍອາຍ. ຢາກອາຍ. ເອີເນາະ ຊ່າງເວົ້າລະ ຄວາມລັບເດ້ນີ້ນະ. ໂດຍ. ຕ້ອງ ໂອ້ ມີຫຍັງກໍເຮົາ ຄືຮູ້ຈັກແທ້ໆວ່າຂ້ອຍຕື່ນເວລານີ້ນະບໍ່? ຮະ? ຮູ້ຈັກຕາຍແທ້ ຮູ້ວ່າຂ້ອຍຕື່ນເວລານີ້. ໂອ້ເນາະ ຮູ້ແລ້ວ. ກະວ່າຊິຊວນ ແມ່ນ້ອງນີນີ້ວ່າ ຜົວເຈົ້າໄປຫາກ້ານກົບມາຖ້າເຈົ້າແລ້ວ. ໂອ້ຍ ຄິດວ່າ ໂອ້ຍ ວ່າແລ້ວແລ້ວ ລຸງເຮີມມາໃຫ້ສັບກົບແມ່ນວ່າ ຕາຍຄັກບາດນີ້ວ່າບໍ່ໄດ້ໄປມື້ນັ້ນ ຫ້ອງແນວ ເອີ ຝົນຕົກດິນ. ຕົ້ມຈັກສາມໂຕເດີບ່າວເດີ ສາມໂຕເດີ. ໂດຍ ໂດຍ ສາມໂຕ ສາມ ມັນນະບໍ່ຍາມນີ້ນະ. ເອີ ເລີ່ມແລ້ວ ແຊບເດ້. ມັນໜ້າຈະມັນແລ້ວລະ ພີ່ນ້ອງເອີຍ. ເບິ່ງ ນີ້ມີໂຕງາມ ມາ ເອົາໄມ້ເຂົ້າມາ. ເອົາ ໂອເຄ ເອົາ ສະບາຍດີປ້າລຸງແດ່. ສະບາຍດີເດີ. ໂດຍ ເອົາ ນ້ຳເອີຍ ນີ້ແຫຼະ ຫຼໍ່ບໍ່ຫຼໍ່ກໍຄືໂຕເຫັນນີ້ແຫຼະ ເລື່ອງຢູ່ເລື່ອງກິນບໍ່ຕ້ອງຫ່ວງນ້ອງເອີຍ. ນ້ອງມັນກໍເບິ່ງຢູ່ໃນຄລິບຂ້ອຍນະ. ໂອ້. ໂດຍ ເອົາ ພີ່ນ້ອງເນາະ ມີແຕ່ວ່າລຸງຊິອັນວ່າຈຸຟືນຈຸໄຟກ່ອນ ແລ້ວກິນເຂົ້າກິນນ້ຳຮຽບຮ້ອຍແລ້ວ ກໍຊິວ່າກັນອີກເທື່ອໜຶ່ງ ເລື່ອງອົ້ນນີ້ແຫຼະ. ນີ້ເນາະ ພີ່ນ້ອງເນາະ ໃຫ້ບໍລີມາເຮັດຄອກເຮັດຫຍັງໃຫ້ ແລ້ວກໍຊິວາງແຜນກັນວ່າຊິເຮັດແບບໃດ ເອົາແບບໃດ. ໜໍ່ໄມ້ໜໍ່ມັນກະຕົ້ມສຸກເບິດລະ ມີແຕ່ວ່າຊິຕົ້ມກົບປົ່ນກິນກັບເທົ່ານັ້ນແຫຼະ ບາດທີນີ້ກໍໄດ້. ເນາະ ພີ່ນ້ອງເນາະ ຂອບບຸນຂອບຄຸນພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ທ່ານເດີ ເພິ່ນເດີ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ພີ່ນ້ອງເອີຍ ອາຍຸໝັ້ນຂວັນຍືນເນາະ ພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວເດີ ເພິ່ນເດີ ບາຍບາຍ ສະບາຍດີເດີ.